ນັ້ນກໍໄດ້ ເອົາມາຮ່ວມກັບໂຕເກົ່າເນາະ ໂຕເກົ່າກໍມາຊຸດກ່ອນ 200 ບໍ່ພໍ່ 240 ເນາະ ໂຕນີ້ກໍ 200 ກໍເປັນຕົກຢູ່ 400 ເນາະ ແມ່ນ ປະມານ 440 ເດ້ ໄດ້ຫຼາຍເຕີບແລ້ວເດ້ 400 ເລີຍ ໂອ້ຍ ສ່ຳຊິມຸງ ບາດນີ້ ມຸງກໍໄດ້ຫຼາຍເຕີບເດ້ 400 ເລີຍ ມາແມ ເຂົ້າມາເບິດນັ້ນແຫຼະ ເຂົ້າມາເບິດນັ້ນແຫຼະ ເຂົ້າມາເບິດໂລດ ເຂົ້າມາເບິດໂລດ ເອີ ເຂົ້າມາ ເຂົ້າມາ ຢູ່ນຳຊິແພັກນີ້ແຫຼະ ດຽວວັນນັ້ນກໍໄປມອບໃຫ້ທາງຍ່າເພິ່ນ ຜູ້ເຕ້ຍແມ່ນຢູ່ຫຼັງໝູ່ເນາະ ເຂົ້າມາກ່ອນ ມາກ່ອນ ເອີ ເດີ ເດີ ໜຶ່ງ ສອງ ແຕ່ວ່າ ບັດນີ້ເງິນຄຳແກ້ວ ເງິນຄຳຊື້ເປັນສີ່ແພັກ ເພາະວ່າເພິ່ນໃຫ້ໄປຊື້ເປັນສີ່ແພັກ ເພິ່ນ ອັນນີ້ໃສ່ຂາຍຂ້ອຍເດີ ໃຫ້ໃສ່ຂາຍຂ້ອຍ ຂໍໄປຈັບມືເຈົ້າລົງດຳ ໃສ່ຂາຍ ຄືເຄນນັ້ນ ໃສ່ຕະຫຼອດເ ເຄນໝົກເລີຍ ເພິ່ນໃຫ້ເຄນ ແຜ່ນ ກໍເອົາແຜ່ນມາເຄນ ເພາະວ່າອີງໃສ່ ໃສ່ຂາຍຂ້ອຍ ວ່າເຈົ້າພາບ ເຈົ້າພາບເພິ່ນມາແນວນັ້ນເດ້ ອັນນີ້ເວົ້າເລີຍ ເຫັນວ່າແນວນັ້ນກະ ສຸດແລ້ວແຕ່ວ່າ ອີງໃສ່ບ້ານແຫຼະ ບ້ານກໍໄດ້ ບໍ່ມີບັນຫາ ເພາະວ່າແນວໃດກໍທຳບຸນຢູ່ແລ້ວເດ້ ບໍ່ມີບັນຫາ ເພາະວ່າແທ້ເຮົາກໍທຳບຸນເນາະ ເຮັດໃສ່ວັດບ້ານເຮົາ. ເອົາ ໂດຍພີ່ນ້ອງ ທັກທາຍສະບາຍດີແມ່ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ຝັ່ງໄທ ຫຼືວ່າທາງຝັ່ງລາວ ພີ່ນ້ອງເອີຍ ທາງຕ່າງປະເທດເນາະ ກໍຍິນດີຕ້ອນຮັບທຸກໆທ່ານເຂົ້າສູ່ຊ່ອງນ້ອງໄຊຫຼ້າອີກຄືເກົ່າເດີເນາະ. ເອົາ ສຳລັບສີ່ແພັກມື້ນີ້ພີ່ນ້ອງເອີຍ ໃຫ້ທາງພໍ່ເພິ່ນລົງໄປເອົາມື້ເຊົ້ານີ້ເນາະ. ເອົາ ມາຮອດແລ້ວເດີ ມາຮອດແລ້ວ ມາຮອດແລ້ວພີ່ນ້ອງເອີຍເນາະ. ເອົາ ດຽວມາເບິ່ງນຳກັນພີ່ນ້ອງເອີຍ. ສະບາຍດີທາງພໍ່ເນາະ. ມາເບິ່ງນຳກັນພີ່ນ້ອງເອີຍ ຊິໄດ້ຈັກແຜ່ນ ໄດ້ຈັກແຜ່ນພໍ່? 200 200 ບໍ່? ໂອ້ຍ ແມ່ນຫຍັງ? ຮຽບຮ້ອຍ ແຕກບໍ່? ແຕກ ເສັດ ເບິ່ງ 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 ລະວັງ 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 ລະວັງໄດ໋ເນາະ ລະວັງ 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 ຮຽບຮ້ອຍເນາະ. ໝຸນ ຈັກແຜ່ນນະ? ສອງບໍ່? ເບິ່ງໄດ໋ ລະວັງ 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 ຄ່ອຍໆເອົາ. ແຄ່ທີ່ຫາປຸກໄປລຸດໆ ເອີຍ ມາແລ້ວ ເອົາກອງຕ່າງຫາກໂລດ. ເອີ ບໍ່ໃຫ້ມັນເຕັງຫຼາຍ. ເອົາມາອີກພີ່ນ້ອງເອີຍ 200 ເນາະ 200 ແຜ່ນ. ນີ້ເປັນທາງຜູ້ຫຼັກຜູ້ໃຫຍ່ທາງນ້ອງຫຼ້າເດີເນາະ ພີ່ນ້ອງເນາະ. ເຂົ້າມາຫາທາງນ້ອງຫຼ້າເອງເລີຍພີ່ນ້ອງເອີຍ. ກໍເປັນທາງຄອບຄົວທາງແມ່ອ້ອຍເນາະ ຫຼືວ່າເພິ່ນວ່າວົງຕະກຸນທາງແມ່ອ້ອຍເພິ່ນພີ່ນ້ອງເອີຍ. ຈົດຊື່ບໍ່? ຈົດຊື່ ມີແມ່ອ້ອຍຜູ້ທີໜຶ່ງ ແລ້ວກະແມ່ພັນປະເສີດ ແມ່ພັນປະເສີດ ແລ້ວກະແມ່ນາງ ສາມທ່ານ ຜູ້ມີໃຈອັນເຈົ້າສັດທາເພິ່ນ ສີ່ແພັກເນາະ 200 ແຜ່ນພີ່ນ້ອງເອີຍ. ຈຳນວນເງິນກະ 3 ລ້ານກີບເນາະ ເພື່ອນ້ຳໝອກນ້ຳມັນອີກພີ່ນ້ອງເອີຍ ເພິ່ນໄປເນາະ. ແລ້ວກະຫຍິບເງິນໃນສ່ວນນັ້ນແຫຼະພີ່ນ້ອງເອີຍ ຊື້ໝອກນ້ຳມັນເພິ່ນໄປນຳເດ້ເນາະ. ແກະຄືເກົ່ານັ້ນ ແກະແລ້ວຄຸມໄວ້ ຖືວ່າມາໄວເຕີບພີ່ນ້ອງເອີຍ 12 ໂມງ ມາຮອດແລ້ວເນາະ. ແກະແຖວນີ້ກ່ອນ ແກະແຖວນັ້ນກ່ອນ ສະພາບເລີຍຄະ ແລ້ວມັນລຸລົງເອົາແລ້ວ. ເບິ່ງໄດ ເບິ່ງໄດ. ນີ້ແກະທາງນີ້ກ່ອນ ນີ້ ຄຸມໄວ້ທາງນັ້ນ ຄຸມຕົວນັ້ນຕ່າງຫາກ. ແກະແຖວນີ້ ນີ້ ລະວັງ ລະວັງ ລະວັງ. ຄຸມເດີ ທາງນັ້ນເດີ ຄຸມເດີ. ເດີ ເດີ ເອົາ ອອກແລ້ວ. ອອກແລ້ວ ມາ ມາ. ຄຸມເຊີກັນ. ທາງນີ້ກະ ຕາດອ ບ່າວຊົງ ແລ້ວກະນ້າບ່າວ ພີ່ນ້ອງເອີຍ ນ້າບ່າວນີ້ແຫຼະເນາະ ໄປແກ່ມາໃຫ້. 130 ແຜ່ນ. ທາງນີ້ເປັນຜູ້ຈົດ ພີ່ນ້ອງເອີຍ ຈົດລາຍການຜູ້ມາໃຈເຈົ້າສັດທາ ພີ່ນ້ອງເອີຍເນາະ ມອບນັ້ນມອບນີ້ມາ ເພື່ອສ້າງປະຕູໂຂງເຮົານີ້ແຫຼະ ພີ່ນ້ອງເອີຍ. ເອົາບໍ່ໃຫ້ສູງຫຼາຍເດີ ລົງ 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 ແລ້ວມັນ ໂອ້ຍ ແຕກອີກ. ເອົາກະກອງພໍດີພໍງາມ. ຢາງມັນຄ່ອຍເອົາ ຢາງມັນເອົາໄປເລີຍ. ໃຊ້ຈານ ສິລະວົງ ສິລະວັດ ເພິ່ນກໍບໍ່ໄດ້ໃຫ້ເພິ່ນປະກາດຄືເກົ່າບໍ່? ຮະ? ບໍ່ ໃຈເປັນໃຈ ເພິ່ນໂທຍາຄູແລ້ວມາ. ເອົາ ຍາຄູເພິ່ນໄປທາງໃດ? ໄປເປັນ 200 ເນາະ ມາແຕ່ມາລົດຍາພໍ່ແຕຈັກເທົ່າໃດ? ພ້ອມ ແລ້ວພໍ່ແຕຈັກຮ້ອຍ ທີ່ພໍ່ຈັກຮ້ອຍ. ຍ່າເພິ່ນບໍ່ຢູ່ວັດ ພີ່ນ້ອງເອີຍ. ມາໄດ້ທັງຍາຄູທັງອັນສິລະວັດແຫຼະເນາະ ມາປະກາດໃຫ້ທາງບ້ານເພິ່ນໄດ້ຟັງ ເພິ່ນມາອັນ ໃຈເຈົ້າສັດທາເດີ ມາແຜ່ຊິພອກຊິແພັກນະ. ແຜນກໍ່ສ້າງປະຕູໂຂງວັດສີບຸນເຮືອງ ເລີ່ມແຕ່ວັນທີ 10 ເດືອນ 4 2025 ສ້າງເສົາ ເພາະວ່າ ເງິນເຮັດບຸນກອງເຂົ້າ ເຮັດຫຼັງຄາ ເຮັດຫຼັງຄາເດ້ ເງິນ ມາແບບນີ້ຄົນລະເນາະ ແຜ່ ຄືນໄດ້ຈັກໜ້ອຍ ເງິນແຜ່ ຫຼາຍຄົນ ຄົນລະ ມາແບບສະໃພ້ ສະໃພ້ໝົດ ເຖົ້າແກ່ສະໃພ້ ຕັ້ງຍາຄູວອບ ຍາຄູກໍເລີຍບໍ່ຢູ່ຕອນນີ້ ເພາະວ່າສະໃພ້ນະ ຕຸ່ມໆຢູ່ ສະໃພ້ບໍ່ຢາກ ທາງນັ້ນ ສະໃພ້ເຖົ້າແກ່ເນາະ ເຖົ້າແກ່ໃນໂຮງກໍບໍ່ມີໃຜຮູ້ນະ ເພາະວ່າ ເລີຍບໍ່ຢູ່ວັດ ອັນນີ້ກໍ ໃຫ້ແຕ່ລຸງຄັນນັ້ນແຫຼະໄປນຳເອົາ ຢູ່ພູ ຢູ່ວັດ ຍາຄູເພິ່ນ ໄປນຳເອົາມາກ່ອນ ແລ້ວກໍນຳເອົາມາກ່ອນຮອບນີ້ ເພາະວ່າລາຍການນີ້ລາຍການສະໃພ້ເດ້ ບໍ່ແມ່ນວ່າລາຍການສະໃພ້ ລາຍການແບບ ຮູ້ວ່າດຽວມາໃຫ້ເຫັນໂລດນະ ບໍ່ໄດ້ແຈ້ງລ່ວງໜ້າ ບໍ່ໄດ້ແຈ້ງລ່ວງໜ້າເດ້ ເພາະວ່າ ເຫັນເພິ່ນວ່າ ໂອ້ ບໍ່ໄດ້ກໍບໍ່ມາ ແລ້ວກໍມອບໃຫ້ເຖົ້າແກ່ ອວຍໄຊອວຍພອນໃຫ້ເພິ່ນ ເປັນຫຼັກຜູ້ໃຫຍ່ຫັ້ນນະ ເພາະວ່າເປັນ ໄປນຳສາກ່ອນຮອບນີ້ ເອົາລົດຈັກໄປນຳກ່ອນ ພອນເພິ່ນກໍໄດ້ ລົດໄປກໍໄດ້ ນີ້ລົດ ໂທກັນແລ້ວ ໄປນຳກ່ອນເນາະ ເອົານຳກ່ອນ ເພິ່ນວ່າແນວກໍບໍ່ມາ ແລ້ວກໍມອບເລີຍ ເອົາກໍ ເອົາລາຍການສະໃພ້ເດ້ ບໍ່ໄດ້ແຈ້ງເພິ່ນລ່ວງໜ້າ ເພິ່ນຊິຄຽດກໍຄຽດ ຂໍໂທດນຳເພິ່ນເດີ ລູກຫຼານເດີ ຂໍໂທດນຳເພິ່ນ ເພາະວ່າລາຍການສະໃພ້ ກໍຕ້ອງມີລາຍການເຊີໄພນຳແລ້ວເວົ້າ ເຊີໄພບໍລິຈາກ. ບໍ່ ເພາະວ່າເພິ່ນມາບໍລິຈາກກະບໍ່ແມ່ນວ່າເຊີໄພເນາະ ມັນມາໄດ້ຊ່ວງເວລາ ມາໄດ້ທຸກມື້ ໃຜຊິມາກໍມາ ມັນມາໄດ້ທຸກເວລາເດ້ລະ ການເຊີໄພ ມັນບໍ່ຮູ້ຍາມມາແຫຼະເນາະ. ຍາພໍ່ກໍຢູ່ຖ້າຢູ່ວັດແຫຼະ. ປົກກະຕິ ເອົາກໍເອົາ ບໍ່ເອົາເລີຍກະ ເນາະ ມັນເລື່ອງທຳມະດາເດ້ເນາະ ເລື່ອງນີ້ ວ່າແຫຼະ ເລື່ອງອັນວ່າແມ່ນວ່າໃຜຊິມາຍາມໃດດອກ ມັນກໍຕ້ອງໄດ້ມາ ມາທຸກຍາມທຸກເວລາພີ່ນ້ອງ. ວັດແລ້ວ ແມ່ນ ຄວາມສະດວກຂອງເພິ່ນ ແລະ ສັດທາເພິ່ນເນາະ. ຍາມມີວຽກແນວນີ້ ເອົາຕາມໃຈສັດທາຂອງເພິ່ນ. ຍາພໍ່ມັນກໍບໍ່ໄດ້ແຫຼະ ເພິ່ນ ຕາມໃຈຍາພໍ່ມັນບໍ່ໄດ້ ມາແລ້ວບໍ່ມີຜູ້ຕ້ອນຮັບຈັກທີ ມັນກໍຍອມບໍ່ເປັນແຫຼະ. ໂຍ ທຳມະດາໄດ໋ເນາະ. ມີແກ່ ມີສັກຄົນຢູ່ນີ້ ເພິ່ນໃຫ້ມາຮັບມາສົ່ງ. ເອີຍ ມັນບໍ່ໄດ້ນ້ອຍໆເນາະ ຊິນ້ອຍຊິຫຼາຍກັນໄດ້ເນາະ. ເພິ່ນ ບໍ່ໄດ້ງ່າຍໄດ໋ ໃຈສັດທາ ໄປທຳງານເນາະ ເດືອນໜຶ່ງໄດ້ບໍ່? ໂອ້ ວ່າເງິນເກັບເດືອນໜຶ່ງໄດ້ບໍ່ ທຳງານ? ມັນບໍ່ໄດ້ທຳມະດາໄດ໋ ເອີຍ ຜູ້ຊິໄດ້ ກໍຈະໄດ້ເງິນເກັບຊື້ຊ່ຳນີ້ບໍ່ໄດ້ງ່າຍໄດ໋. ເພິ່ນກໍຈະໃຫ້ວັດບ້ານເຮົາຫັ້ນແຫຼະ ໃຫ້ມັນໄດ້ມີ ໃຫ້ມັນແລ້ວ ໃຫ້ມັນງາມຫັ້ນນະ ໃຫ້ມັນຍິ່ງໃຫຍ່ອະລັງການ ພີ່ນ້ອງເອີຍ. ເຮັດໃຫ້ກຸ່ມຈີກເຈ້ຍດຳມັນບໍ່? ໂອ້ຍ ເຈ້ຍດຳນີ້ ໃນໂຮງແງ່ເພິ່ນເຫັນຖືກໃຈພຸ້ນແຫຼະ. ເອົາໄປສານຂອງບໍ່ ສານກະຕ່າບໍ່? ສານກະຕ່າ. ເດ້ ຕາດອງນີ້ ບໍ່ ເພິ່ນຈອງແລ້ວ ເພິ່ນຈອງບໍ່? ຄັນເພິ່ນບໍ່ເອົາກໍຂ້ອຍແຫຼະ. ຕາດອງກໍເປັນສານຄືກັນເນາະ. ໂອ້ ເພິ່ນນຳຕາດອງແລະສານຂອງ ອັນນັ້ນກໍໄດ້. ເອົາມາຮ່ວມກັບໂຕເກົ່າເນາະ ໂຕເກົ່າກໍມາຊຸດກ່ອນ 200 ບໍ່? 240 ເນາະ ໂຕນີ້ກໍ 200 ກໍເປັນຕົກຢູ່ 400 ເນາະ. ແມ່ນ ປະມານ 440 ເດ້ ໄດ້ຫຼາຍເຕີບແລ້ວເດ້ 400 ເລີຍ. ໂອ້ຍ ສ່ຳຊິມຸງ ບາດນີ້ ມຸງກໍໄດ້ຫຼາຍເຕີບເດ້ 400 ເລີຍ. ຢາກເຄິ່ງແລ້ວ ຄັນມຸງເບິດອັນນີ້ກໍຢາກເຄິ່ງແລ້ວເນາະ. ທັນບໍ່ເນາະ? ຈັ່ງວ່າໃຫ້ມັນທັນແຫຼະ ແນວໃດກໍໄດ້. ເອີ ງົບບໍ່ມາກໍບໍ່ທັນ. ແນວເພິ່ນຕັດສິນໃຫ້ທັນກໍທັນແລ້ວແຫຼະ. ຕ່າງແຕ່ວ່າເຮົາຊິມີຄວາມສາມັກຄີບໍ່? ນັ້ນເນາະ ວ່າມຸງແລ້ວເອົາຍອດສະພາຂຶ້ນບໍ່ ຫຼືຢູ່ສະພາຂຶ້ນ ມັນຕ້ອງໄດ້ອັນໃນເຕງເຕງເຕງຢູ່ແລ້ວ ບໍ່ ເນາະ. ຕ້ອງໄດ້ເອົາບັ້ງໄຟຖວາຍພະຍາແສນອີກແລ້ວ. ແມ່ນບໍ່? ເລື່ອນໄປເລີຍດອກເບິດ. ກະວ່າການວ່າຊິເອົາຂຶ້ນຍອດສະພາກໍຕ້ອງໄດ້ຈັດບຸນຈັດຫຍັງອີກບໍ່ພໍ່? ແມ່ນ. ແນວນັ້ນບໍ່? ຊຸດໃຫຍ່ບັ້ງໄຟແລ້ວ. ໄຟໝື່ນໄຟແສນຂຶ້ນຟ້າ ອໍ ໄຟໝື່ນໄຟແສນບໍ່? ເອົາຕົວລ້ານ. ການຈັດບຸນກໍຕ້ອງໄດ້ຮ່ວມກັນຄືເກົ່າຫັ້ນແຫຼະເນາະ ມັນຈັ່ງຊິເປັນບຸນເປັນສິນ. ຍັງນີ້ຍັງບໍ່ໝົດ. ເອົາ ຮອບສຸດທ້າຍ ຮອບສຸດທ້າຍ. ອ້າວ ເອົາລົງເບິດແລ້ວເນາະ. ໂອ້ ຄັກເນາະ ເຈົ້າເດັກເນາະ. ເອົາລົງມາໄວ້. ອັນນັ້ນກໍໄດ້ໃຊ້ໄດ້. ແຕກສອງເລີຍ. ໂອ້ ໄດ້ໃຊ້ເດ້ນີ້ ຍັງບໍ່ແມ່ນຂອງຖິ້ມເດ້ນີ້. ເອົາໄວ້ໂລດ. ຍັງເປັນຂອງດີຢູ່ໄດ໋. ເອົາເກັບຊອກເກັບເສດໃສ່ເນາະ. ໂອ້ ມີບໍ່ເຂົ້າແຈມັນເດ້. ເຂົ້າແຈ ເຂົ້າຫຼອກເຂົ້າລອຍ ມັນຫຼາຍຢ່າງຢູ່ດອກ ເກັບໄວ້ໂລດ. ເທື່ອເຮົາໄດ້ຕັດໃສ່ນະ ອັນນີ້. ເກັບລົງມາໝົດເລີຍຄັບ. ນີ້ຍາວໄປກ່ອນ. ອໍ ທັນພໍດີ. ແຈ້ງເດີ ແຈ້ງຊາວບ້ານເດີ ເປີດໂທລະໂຄ່ງແຈ້ງຊາວບ້ານເດີ. ເອົາສຽງດັງແດ່ ອ້າກ ອ້າກແດ່ວ່າ. ເຫັນວ່າເນາະ ເພິ່ນມາມອບມານີ້ກະ ເອົາບໍ່ໝົດບໍ່ນີ້ ປ້າໃຊ້ ເອົາໂລດ ເອົາໂລດ ເອົາໃຫ້ໝົດໄໝ. ເຈົ້າເອົາເລີຍ. ຫົວໜ້າ ເອົາຊິ. ຂ້ອຍຢ້ານຍັງຫົກເດືອນນີ້. ສານຂອງບໍ່ເປັນກໍເປັນຜູກແຂນ. ຢ້ານຍັງຫົກເດືອນເສຍນະເນາະ. ໂອ້ຍ ຢ້ານຫົກເດືອນມັນບໍ່ ແຕ່ວ່າໄປຫົກເດືອນບໍ່ ຮອດເດືອນຫົກມາມັນຍັງອາຍະຢູ່ນີ້ແທ້ເລີຍຢູ່. ຢາເໝັນຂອງເລຂາເດ້ນີ້ ກອກຢາເໝັນນີ້. ໂອ້ຍ ຢານ້ອຍເນາະ. ໂດຍ ເອົາ ມາພ້ອມບັດ ໃຫ້ເພິ່ນປະກາດມານີ້ ປະກາດແລ້ວ ແລ້ວກະເຂົ້າໄປຫາທາງຍ່າເພິ່ນແຫຼະເນາະ ໃຫ້ເພິ່ນປະກາດກ່ອນເນາະ. ໂດຍ. ເປັນແນວໃດ ເລື່ອງນ້ຳໝອກນ້ຳມັນໃສ່ເພິ່ນຮຽບຮ້ອຍບໍ່? ໃສ່ແລ້ວ. ມີ ທາງນີ້ກະ ເຮົາກະ ເຫຼືອກໍຕ້ອງມີອາຫານການກິນນຳ. ປົກກະຕິຢູ່ແລ້ວເນາະ ບໍ່ໄດ້ຊື້ບໍ່ ໃນຢູ່ໃນກິນຊະ? ຊື້ມາຢູ່. ຄິດວ່າບໍ່ໄດ້ຊື້ ໂອ້ ໄປມັນກໍຕ້ອງມີເຄື່ອງຢູ່ເຄື່ອງກິນແຫຼະເນາະ ໄປນຳເພິ່ນ ອາໄສເພິ່ນນີ້ເນາະ ຄືວ່າເຮັດບຸນນຳກັນພີ່ນ້ອງ. ຊື້ຫຍັງ? ໂອ້ ອາຫານການກິນກໍມີຮອດນອດບໍ່? ປີ້ງໄກ່ບໍ່? ປີ້ງໄກ່. ໂອ້ ໄດ້ 150,000 ໄດ້ຢືມເງິນໂຊເຟີລົດອີກ 50. ຮະ? ຢືມເງິນໂຊເຟີລົດອີກ 50 ພັນ. ໄປຊົ່ວ ໄປວ່າໄດ້ເນາະ ຢືມເງິນໂຊເຟີລົດບາດ. ຮະ? ມັນຈຳເປັນແລ້ວ ມັນໄປແລ້ວ ຄັນບໍ່ຢືມມັນບໍ່ມີເງິນມາ. ໃຊ່ ຫາໂຕລະແສນບໍ່ມີ. 150,000. ໂອ້ຍ ວ່າຈະເອົານຳໂປສະເພາະ ບັດບໍ່ມີວ່າ. ໂອ້ ເອົານຳໂຊເຟີ ເຫັນນະ ບັກມາໂຊເຟີຕິ ໂຕລະແສນ. ນ້ຳບໍ່? ຍັງມີຢູ່ບໍ່? ເຢັນ ເຢັນກໍຊິຮ້ອນແລ້ວ ມາແຕ່ ຍັງບໍ່ໄດ້ ຍັງກໍມີແຕ່ເບິດ. ເອົານະ ຂວດໜຶ່ງ. ປົກກະຕິນ້ຳສົ້ມນ້ຳຂຽວໄປແລ້ວ ຂອງແຖມ ຂອງແຖມບໍລິສັດ. ອັນນີ້ແຖມຂອງນ້ຳລະລາ. ໂອ້ ນ້ຳໃຈເພິ່ນເດ້. ນ້ຳດື່ມອຸທຸມພອນນີ້ເນາະ. ນ້ຳດື່ມອຸທຸມພອນແດ່. ໃຊ້ທາງພໍ່ເອົາມາຖ່າຍ ມາຖ່າຍຮູບແດ່ຈັກບາດໜຶ່ງ ໃກ້ໆ ອັນຢືນໃກ້ຊິແພັກນີ້. ມາແມ່ນາບ່າວ ໃຊ້ນາບ່າວໄປແລ້ວ. ມາແມ່. ເຂົ້າມາເບິດນັ້ນແຫຼະ ເຂົ້າມາເບິດນັ້ນແຫຼະ. ເຂົ້າມາເບິດໂລດ ເຂົ້າມາເບິດໂລດ. ເຂົ້າມາ ເຂົ້າມາ. ຢູ່ນຳຊິແພັກນີ້ແຫຼະ ດຽວວັນນັ້ນກໍໄປມອບໃຫ້ທາງຍ່າເພິ່ນ. ຜູ້ເຕ້ຍແມ່ນຢູ່ຫຼັງໝູ່ເນາະ. ເຂົ້າມາກ່ອນ ມາກ່ອນ ເອີ ເດີ ເດີ ໜຶ່ງ ສອງ ອີກບາດໜຶ່ງ ໂອເຄ ຂອບໃຈ ຂອບໃຈ ພີ່ນ້ອງເອີຍ. ມາຮອດມາເຖິງແລ້ວເນາະ ຮອດວັດເປັນທີ່ຮຽບຮ້ອຍບາດນີ້. ເວລາບໍ່ເລິງປານໃດ ຈຳຄືຄອມເມັນເພິ່ນເດ້ ເພິ່ນໃຫ້ຄອມເມັນໃຫ້ຜູ້ຊາຍ. ເອົາລົດໄປ ຫຼັງນີ້ແຮງຊິຫຼາຍ ຫຼັງໃຫຍ່ນີ້ເນາະ. ບໍ່ມີ ບໍ່ມີ ເພິ່ນວ່າບໍ່ມີອັນນັ້ນ ເພິ່ນວ່າບໍ່ມີອັນນັ້ນ. ມີຫຍັງ? ຮະ? ໄຟບໍ່ເຂົ້າ ໄຟບໍ່ເຂົ້າບໍ່? ຄຳບໍ່ເຂົ້າແລ້ວກະຢ່າເນາະ. ມີແຕ່ເຂົ້າໄປຫາທາງຍ່າເພິ່ນ ຢາດນ້ຳຢາດໃນ ແລ້ວກະໃຫ້ເພິ່ນອວຍພອນໃຫ້ທາງແມ່ອອກເພິ່ນ ແລ້ວກະແລ້ວ. ບໍ່ມີນ້ຳເນາະບາດນີ້ເນາະ ກິນເບິດແລ້ວ. ເອົານ້ຳຂວດນ້ອຍເຮົານີ້. ເອົາຂວດບີບມາ ບີບເອົານຳກະຕຸກ ໃສ່ຂວດນ້ອຍເຮົານະ. ມາ ເອົາສົ່ງມາ ມາຢາດນຳກັນ ມາຢາດນ້ຳນຳກັນ ແລ້ວກະອັນນີ້ນຳເພິ່ນ. ແນວນີ້ແຫຼະ ຖ້າບໍ່ໄດ້ກໍບໍ່ເປັນຫຍັງ. ເອົາຊີ້ນລົງມາ ເອົາຊີ້ນກິນ. ມີແຕ່ອັນ ຄືວ່າລະພີ່ນ້ອງເອີຍ ທາງບ້ານນ້ອງຫຼ້າເພິ່ນບໍ່ໄດ້ຄ່ອຍເບິ່ງຄລິບເດ້ ບໍ່ໄດ້ຄ່ອຍເບິ່ງຄລິບເຮົານະ ເພິ່ນກໍບໍ່ຄ່ອຍຮູ້ຈັກເນາະ. ແຕ່ກໍຢ່າດອກ ເຮົາຖ່າຍຄລິບລົງໄປແລ້ວກໍຮູ້ເອົາແຕ່ຄົນທີ່ຮູ້ແລ້ວກໍຢ່າເນາະ. ເພິ່ນກໍຈົດໄວ້ຢູ່ທາງນັ້ນກໍໄດ້ ເພິ່ນຈົດລາຍການໄວ້ຢູ່. ພຸ້ນແຫຼະ ຂຶ້ນໄປນຳເຂົາ ໂອເຄ ໄປ ຢ່ານຳໄດ ລະວັງເດີ ຢ່ານຳໄດ. ຜ້າປອກຜ້າແພເຮົາກໍບໍ່ໄດ້ມີເນາະ ບໍ່ໄດ້ຕຽມຫຍັງມາ. ມາເຮັດວຽກ ເຮົາມາເຮັດວຽກເນາະ. ຢ່າດອກ ມີແຕ່ ເອົາແລ້ວ ເອົາແລ້ວ ຈັງໝົດ ເອົາເລື່ອງບໍ່ປາກ ປັກເລີເຮົາເພແລ້ວ ໄປເພແລ້ວ. ມາແຕ່ທາງຕ່າງປະເທດພຸ້ນແຫຼະ ແຕ່ວ່າ ບັດນີ້ເງິນຄຳແກ້ວເດ້ ເງິນຄຳຊື້ເປັນສີ່ແພັກ ເພາະວ່າເພິ່ນໃຫ້ໄປຊື້ເປັນສີ່ແພັກ. ເພິ່ນ ອັນນີ້ໃສ່ຂາຍຂ້ອຍເດີ ໃນໃສ່ຂາຍຂ້ອຍ ຂໍບໍລິຈາກໝື່ນເຈົ້າລົງຕາມ. ມັນບໍ່ໄດ້ສະເໜີລຸງກ່ອນ ເພິ່ນເອົາແຕ່ວ່າ ຕ້ອງໄດ້ໃສ່ຂາຍ 300,000. ເພິ່ນກໍຢືມນ້ຳໃຫ້ ເພິ່ນເປັນຄຳ ຊື້ມາ ເອົາເງິນມາເກັບຂ້ອຍກ່ອນ ສະຖານນັ້ນສະຖານນີ້ຈັ່ງລົງໄປຊື້ ມັນຄືຕາມຄຳເດ້ ເພາະວ່າ ຂ້າງນອກ ເປັນແບບວ່າໃຫ້ກິນ ແລ້ວເພິ່ນຈະໄດ້ເງິນສົດເດ້. ໃສ່ ມຸກຄືເຄນນັ້ນ ໃສ່ຕະຫຼອງນັ້ນ ເພິ່ນໄດ້ເຄນມຸກເລີຍ ເພິ່ນໃຫ້ເຄນແຜ່ນ ກໍເອົາແຜ່ນມາເຄນ ເພາະວ່າອີງໃສ່ ໄດ້ໃຊ້ພາຍກ່ອນ ວ່າ ເຈົ້າພາບ ເຈົ້າພາບເພິ່ນມາແນວນັ້ນເດ້. ອັນນີ້ເວົ້າເລີຍ ເຫັນວ່າແນວນັ້ນກະ ສຸດແລ້ວແຕ່ວ່າ ອີງໃສ່ບ້ານແຫຼະ ບ້ານກໍໄດ້ ບໍ່ມີບັນຫາ ເພາະວ່າແນວໃດກໍທຳບຸນຢູ່ແລ້ວເດ້ ບໍ່ມີບັນຫາ. ເພາະວ່າໄທເຮົາກໍທຳບຸນເນາະ ເຮັດໃສ່ວັດບ້ານເຮົາ. ເພາະວ່າມັນມາໃນນີ້ຢູ່ແລ້ວ ເພາະວ່າເຮົາຊື້ ປົກຄອງຫັ້ນແຫຼະ ເຮົາຊື້ໄມ້ຊຸດກ່ອນນັ້ນກໍ 5 ລ້ານ ຄືແມ່ອ່ອນນີ້ກໍຊື້ໄມ້ 5 ລ້ານ ກໍບໍ່ໄດ້ ເພິ່ນ ກໍຢາດນ້ຳ 5 ລ້ານ ຢາດນ້ຳກໍບໍ່ໄດ້ເອົາເງິນໃຫ້ຄືກັນ. ກໍອີງໃສ່ແນວອັນນະ ເວົ້າເລື່ອງຍາພໍ່ເນາະ ດ້ານຍາພໍ່ ອີງໃສ່ບ້ານເຮົາ ໃສ່ບ້ານເຮົາ ຊິໄດ້ 3 ແສນກໍ ຄັນລວມເຮົາມີບໍ່ ກິນບໍ່ມີແລ້ວກໍ ອີງໃສ່ແນວໂຮມມາແລ້ວ ແຜ່ເຂົ້າບ້ານຄືເກົ່າ ເພິ່ນວ່າບໍ່ໄດ້ແລ້ວກໍຢ່າ ເຮົາກໍບໍ່ຕ້ອງຢາດນ້ຳ ມີແຕ່ເຮັດໄປເລື້ອຍໆ ເຮັດແລ້ວ ແລ້ວ ແລ້ວ ເຮົາກໍບໍ່ໄດ້ເຂົ້າໃຈ ບໍ່ ອີງໃສ່ສັດທານີ້ແຫຼະ ເຈົ້າພາບໃນບ້ານນີ້ແຫຼະ ຊິລັກບໍ່ ຂອງແມ່ອ້ອຍນີ້ນະ ເຮົາບໍ່ຄົນບໍ່ລັກແລ້ວ ກໍບໍ່ລັກແລ້ວ ແກ້ຄືກໍບໍ່ໄດ້ມີບັນຫາຫຍັງ. ກໍໄດ້ຄືກັນ ໄດ້ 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 ເຮັດໄດ້ ເພາະວ່າເຮົາ ສຸດແລ້ວແຕ່ ເຮົາຊິແພັກໄດ້ມາ ບໍ່ແມ່ນວ່າເອົາ ເພາະວ່າມັນຊິໄປເລື້ອຍໆ ໄປເລື້ອຍໆ ສົມມຸດວ່າເອົາຍອດເສົາມາ 50,000 ກໍຊື້ຍອດເສົາຟ້າເອົາມາໂລດ ເພາະວ່າເງິນນີ້ຊິບໍ່ໄດ້ ຊຸມເຮົາຊິບໍ່ໄດ້ຈັບ ເພາະວ່າ ແມ່ນ ໂອ້ ຊິບໍ່ໄດ້ຈັບ ເພາະວ່າເພິ່ນຕ້ອງຊື້ເຄື່ອງເອົາມາຕະຫຼອດ. ແມ່ນ ເພາະວ່າເພິ່ນນະຢາກມອບ ແລ້ວລຸງນະ ເຫັນວ່າຍາວ່າ ໂອ້ຍ ຊິໄດ້ 3 ແສນ 4 ແສນ 5 ແສນ ລ້ານໜຶ່ງ ຖືວ່າເອົາຍອດເສົາຟ້າມາ ອັນຍາວ່າຈະໄດ້ລ້ານໜຶ່ງ ເຮົາກໍບໍ່ມີໃຫ້ຄືເກົ່າ. ຂອງນີ້ເປັນຕົວແທນຂອງແມ່ນ້ອຍເນາະ. ເຮົາກໍເປັນຕົວແທນເດ້ ເຮົາຊິເອົາທົບເງິນຕົວນັ້ນ ເອົານັ້ນຊື້ບັດບໍ່ຈຸບຕາມເພິ່ນໃຫ້ ແມ່ນ້ອຍ ຫັ້ນນະ. ເຮົາວ່າບໍ່ຈຸບຕາມເພິ່ນທີ່ເພິ່ນມອບໝາຍໃຫ້ຫັ້ນນະ ເພິ່ນຢາກໄດ້ຈັກແຜ່ນຕອນນັ້ນຕອນນີ້ 3 ແສນ ແສນໜຶ່ງ ເຮົາກໍ ດຽວວ່ານັ້ນກໍບໍ່ຢາກ ບໍ່ຢາກ ກໍຈົບ ເຮົາກໍເອົາມາເຮັດ ເຮັດມາແລ້ວ ເວົ້ານັ້ນຊະ ເພິ່ນໃຫ້ ເພາະວ່າເພິ່ນໃຫ້ເປັນອັນນີ້ ສົມມຸດເຮົາເອົາມາເງິນເພິ່ນ 3 ລ້ານ ໄປຊື້ເຟສ ບໍ່ຄົບ 3 ລ້ານພັດ ເພິ່ນເອົາພາກັນປັນກິນເງິນແລ້ວ ອັນນະ ເຮົາກໍບໍ່ຢາກໃຫ້ມີຜູ້ທີ່ທຳທາງນັ້ນ ຜູ້ໄປຊື້ກໍເງິນຊ່ຳນັ້ນກໍຊື້ ຄືມື້ນີ້ແລ້ວ ຄືຊິເພິ່ນວ່າ ຊິໄດ້ຕື່ມຊື້ປີ້ງກົບປີ້ງໄກ່ເນາະ. ເຫັນວ່າ ແລ້ວກໍຢ່າ ບໍ່ຈຳເປັນວ່າຊິຢາດນ້ຳ ບໍ່ຢາກໄດ້ ບໍ່ມີບັນຫາ ເລື່ອງຢາດນ້ຳ ຫຼືຢາກບໍ່ຢາກ ມັນກໍມີຈິດສຳນຶກບຸນຄືກັນ ໂອເຄທັງນັ້ນແຫຼະ. ເນາະ ເຮັດເລີຍ ເຮັດໄປເລີຍເນາະ ໄປເລີຍ ເຮັດໄປເລີຍ ຈົບ. ມັນຍັງເຮັດໄປເລີຍ ມັນຊິຍາກອີ່ຫຍັງ. ເວລາມັນເຮັດຈົບແລ້ວກໍ ຖ້າມັນມີຕົວສະພາບມັນຊື້ມາກໍ ເຮົາກໍເຮັດບໍ່ ບໍ່ຢູ່ນັ້ນກໍຢ່າ ເຮົາຜູ້ມາ ໂອ້ຍ ອັນຜູ້ບຸນມາເຮັດ ບໍ່ຂັດກໍໄດ້ ຂັດກໍໄດ້ ບໍ່ຄືໝູ່ໄດ້ຂ້ອຍ ບໍ່ຄືໝູ່ໄດ້ ແບບໃຈເຈົ້າກໍໄດ້ຂ້ອຍ ພຸ້ນແຫຼະ ເຈົ້າ ເອົາເຮັດບຸນແລ້ວບໍ່ພໍໃຈເຮັດນະ ເອົາຢູ່ຜູ້ອື່ນມາເຮັດ ມາສອນສະຫຼອງ ນັ້ນແຫຼະ ຢູ່ວ່າໄດ້ຈ້ະ ຈັ່ງວ່າ ບໍ່ຄືຂ້ອຍວ່າ ຜູ້ໃດໄປອີງໃສ່ບ້ານແດ່ ອັນນີ້ເນາະ ໂອ້ ແມ່ນ ບ້ານໃດ ບ້ານຊິຮັບໄດ້ບໍ່ ບໍລິຈາກຂອງແມ່ອ້ອຍນີ້ນະ ແທ້ວ່າ ໂອ້ຍ ຖາມຂ້ອຍແລ້ວ ໃຜມາແລ້ວເອົາ ບໍ່ຮັບແລ້ວ ກໍແກ້ຄືນ ສົມມຸດ ເຮົາບໍ່ມີຖົງມີຄາງ ຄືຂ້ອຍເວົ້ານີ້ ສົມມຸດວ່າ ຍາຄູມາຈາກບ້ານບູທັນ ຊື້ມາ 200 ແຜ່ນ ຢາກໄດ້ 3 ແສນ ເຫັນຍາຄູບໍ່ໃຫ້ 3 ແສນ ບໍ່ຮັບ ເຮັດໃດ ຄົນນັ້ນມາ 4 ແສນ ຈະມາບໍລິຈາກ ເຈົ້າຊິຂັດບໍ່ໄດ້ບໍ່ ບໍລິຈາກນັ້ນ. ນີ້ແຫຼະ ອັນນີ້ມັນເປັນຂອງບໍລິຈາກເດ້ ມັນເປັນຂອງບໍລິຈາກ. ຂ້ອຍບໍລິຈາກເງິນເດືອນເທົ່ານັ້ນລ້ານ 4 ລ້ານ ເຂົາບໍ່ໄດ້ເອົາເປັນຂອງເງິນມາ ອັນນີ້ກໍເອົາແນວມຸງໃຫ້ ເພິ່ນມາບໍລິຈາກ 10 ແພັກ ບໍ່ແມ່ນເພິ່ນມາບໍລິຈາກເງິນ. ອັນນີ້ແມ່ອ້ອຍຫັ້ນນະ ເພິ່ນແຫຼະເຂົ້າມາຊ່ວຍບ້ານ ມາຊ່ວຍບ້ານ ມາຊ່ວຍບ້ານ ມາຊ່ວຍບ້ານທຸກຄົນ ນີ້ແຫຼະ ເພິ່ນ ມາຊ່ວຍແລ້ວ ເຂົາຍົກມືສາທຸ ແລ້ວບ້ານຮັບເອົາບໍ່ 10 ແພັກນີ້ນະ ບໍ່ແມ່ນເອົາເງິນໃຫ້ຍາຄູເດ້. ເອີ ຊິເອົາມາໃຫ້ຍາຄູ ມາຊ່ວຍໃຫ້ບ້ານ ອາຈານນັ້ນ ມາຊ່ວຍໃຫ້ບ້ານ ແຕ່ວ່າມີຍາພໍ່ຢູ່ນີ້ນະ ໃຫ້ເອົານຳນາ. ຄັນຊ່ວຍບ້ານແລ້ວຢ່າບັດນີ້ ບໍ່ໃຫ້ພົ້ນຢ້ານນະ ບໍ່ຢາກ ຊ່ວຍບ້ານໃດ ອັນນີ້ບໍ່ແມ່ນຊ່ວຍຍາຄູໃດ ຊ່ວຍບ້ານໃດ ເຂົ້າໃຈວ່າຊ່ວຍບ້ານໃດ ແຕ່ວ່າຍາຄູຢູ່ນີ້ແຫຼະ ເພິ່ນເປັນເຈົ້າພາບ ເຈົ້າພາບ ເຈົ້າຂອງການວັດ. ໃຫ້ເຖົ້າແກ່ໂຍມເຮົາໃສ່ພອນເພິ່ນນະ ຢ່າ ເປັນແນວດີເດ້ຢ່າ. ລາວກໍບໍ່ເຂົ້າໃຈແບບນັ້ນ. ເອົ້າ ມາຫັນເຂົ້າຕົວນີ້ ຄັນຊ່ວຍຍາຄູແລ້ວໃສ່ບາດນັ້ນ ໄປຫັນເຂົ້າຕົວນີ້ ໄປຢູ່ນຳ 11 ກໍໄດ້. ໂອ້ຍ ພໍໄດ້ໃສ່ ພໍໄດ້ຢູ່ນຳ ຢູ່ພຸ້ນ ຢູ່ພຸ້ນກໍໄດ້ໄປ. ເອົາ ເພິ່ນວ່າຊິມາຊ່ວຍຍາຄູ. ຊ່ວຍບາດ ມັນບໍ່ເຂົ້າ ເພາະວ່າ ບໍ່ເຂົ້າໃຈນຳແມ່ ບໍ່ສັດທາ ເພິ່ນກໍຊິບໍ່ເຂົ້າໃຈນຳເຮົາ ຕ້ອງອະທິບາຍໃຫ້ເຫດຜົນໃຫ້ມັນລະອຽດ ອັນນະ ຈັກໜ້ອຍເພິ່ນກໍຊິຖອດໃຈເນາະ. ໂອ້ ຖືວ່າໄດ້ນະ ຊຸມລູກຊຸມເຕົ້າເອົາໄປ ເອົາໄປແບບໃດແບບໃດຫັ້ນນະ ບ້ານເມືອງເພິ່ນເຮັດດີສີຂາວບໍ່. ທາງນ້ອງຫຼ້າກໍຈັກຊິຄຳບັດຍາຍ ຄັນຊິເວົ້າຊິວ່າອະໄລພີ່ນ້ອງເອີຍ ເພາະວ່ານ້ອງຫຼ້າກໍຍັງບໍ່ທັນໄດ້ຮູ້ປານໃດ ມີແຕ່ຟັງຜູ້ໃຫຍ່ເພິ່ນເວົ້າກັນເນາະ ເປັນບໍ່ໄດ້ກໍໄດ້. ໂອ້ຍ ຢ່າພໍນີ້ ໄວ້ມາເອົາໄດ້ ມາຢູ່ແລ້ວຄົນໃໝ່ ເຂົ້າອີກກະຄືກັນແຫຼະ. ຄັນເງິນບາດຢ່າພໍເລີຍ ພໍເອົາ ຢ່າພໍໄປໃຊ້ເດັກພໍໄປ. ເພາະວ່າເພິ່ນມາມອບ ເພິ່ນມອບເປັນຊິແພັກເນາະພີ່ນ້ອງ ເພິ່ນບໍ່ໄດ້ມາ ເພິ່ນບໍ່ແມ່ນວ່າ ວ່າເອົາເງິນຈຳນວນນີ້ໄປໃຫ້ທາງຍາຄູເພິ່ນເດີ ໃຫ້ເພິ່ນ ເພິ່ນຊິໃຊ້ ໃຜໄປຊື້ກໍແລ້ວແຕ່ເພິ່ນ. ຄືທາງຜູ້ຫຼັກຜູ້ໃຫຍ່ເພິ່ນບໍ່ໄດ້ວ່າ ເພິ່ນວ່າມາມອບເປັນຊິແພັກ ກໍຄືທາງນີ້ກໍໄປລົງໄປເອົາ ແລ້ວກໍມາມອບໃຫ້ເພິ່ນເລີຍ ມາອັນນີ້ໃຫ້ເພິ່ນເລີຍເນາະ. ທາງໜ້າ ມີແຕ່ທາງນີ້ແຫຼະເນາະ. ທາງນີ້ແຫຼະ. ບໍ່ໄດ້ກໍຢ່າເນາະ. ໄດ້ ບໍ່ໄດ້ ບໍ່ມີຫຍັງດອກ ມີແຕ່ທຳບຸນຄືກັນໝົດ. ທຳບຸນໄດ້ກັນເບິດ ອັນນີ້ກໍເນາະ. ແມ່ອ້ອຍ ແມ່ອ້ອຍ. ແມ່ມີອັນ ເດີ ຂໍອະນຸຍາດເດີ ປ່ຽນມຸມນະກ່ອນ ມັນຍ້ອນແສງເດ້. ຂ້າງນີ້ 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 ກິນນ້ຳ ກິນ ເອົາອັນນີ້. ໂອເຄ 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 ເຫັນ ເຫັນ ມັນຍ້ອນແສງຂ້າງນັ້ນ ຈັກວ່າໃດ ມັນເຫຼື້ອມໆ ບໍ່ຢາກເຫັນ. ເອົາ ມີແຕ່ວ່າໃຫ້ທາງພໍ່ບໍ່ ຫຼືວ່າທາງເພິ່ນ? ຫົວໜ້າສິລິວັດເພິ່ນເດ້. ໂອ້ ຫົວໜ້າສິລິວັດບໍ່? ມີແຕ່ຝາກອັນອຸໄຊໃຫ້ພອນໃນທາງຜູ້ຫຼັກຜູ້ໃຫຍ່ເພິ່ນແຫຼະ ພຸ້ນແຫຼະ ເພິ່ນຢູ່ທາງຕ່າງປະເທດເນາະ ມີທາງແມ່ອ້ອຍ ແລ້ວກະແມ່ພັນປະເສີດ ແລ້ວກະແມ່ນາງ ເພິ່ນມາມອບຊິແພັກໃຫ້ທາງບ້ານເຮົານີ້ແຫຼະ. ຈຳນວນກະເທົ່າທີ່ເຫັນເນາະ 200 ເນາະ 200 ແຜ່ນ 200 ແຜ່ນ ເປັນຈຳນວນເງິນກະ 3 ລ້ານກີບ 3 ລ້ານກີບ ແຕ່ກະທັງນ້ຳໝົກນ້ຳມັນກະຢູ່ນຳຫັ້ນເບິດ. ໂດຍ ຄັນໄປກໍຕ້ອງໄດ້ໃຊ້ຈ່າຍ ເປັນເລື່ອງທຳມະດາເນາະ. ເອົາ ມີແຕ່ຝາກໃຫ້ອຸໄຊໃຫ້ພອນໃຫ້ເພິ່ນນັ້ນແຫຼະ ຈັ່ງໃດກໍໄດ້. ເອົາ ສາທຸນີ້ເນາະ ບຸນຄ້ຳບຸນຊູ ຫຼືວ່າທັງແມ່ອ້ອຍ ຫຼືວ່າຕ່າງປະເທດ ແມ່ຫຍັງແດ່? ແມ່ພັນປະເສີດ ແມ່ອ້ອຍ ແມ່ພັນປະເສີດແດ່ ຄັບ ມີໃຈໃສ່ສັດທາ ມາຊ່ວຍເຫຼືອທັງປະຕູໂຂງບ້ານ ວັດສີບຸນເຮືອງ ບ້ານໂພນສະຫວ່າງໃຫຍ່ຂອງເຮົານີ້ ກະໝົດເຖົ້າໝົດແກ່ໄດ້ ຈົບຈັບຮັບເອົາ ມີຈຳນວນ 200 ແຜ່ນ. ນັບແຕ່ນີ້ຕໍ່ໄປ ມີອາຍຸໝັ້ນຂວັນຍືນເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເງິນກີບໃຫ້ໄຫຼມາເດີ ເງິນໂດລາໃຫ້ໄຫຼເຂົ້າ ຕື່ນມື້ເຊົ້າໃຫ້ມາເຈົ້ານັບແຕ່ເງິນແຕ່ຄຳ ໃຫ້ອາຍຸໝັ້ນຂວັນຍືນ ຂວັນຍືນ. ສາທຸ. ເອົາ ພີ່ນ້ອງ ໂອເຄ ບັດນີ້ເນາະ ຂອບອົກຂອບໃຈຫຼາຍໆເນາະ ເບິດສູ່ຄົນ ພີ່ນ້ອງເອີຍເນາະ ທີ່ໄດ້ມາຮັບຕາງໜ້າ ມາຮັບຊິແພັກນຳກັນມື້ນີ້ ພີ່ນ້ອງເອີຍ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນນັ້ນແຫຼະ. ບາງເທື່ອກໍຊິມາອີກເດ້ນີ້. ໂອ້ຍ ມັນ ເພິ່ນຈັກຊິມານຳອີກຢູ່ ເພາະວ່າມັນ ບ້ານເຮົາເນາະ. ໂດຍ ເຜື່ອລາງເທື່ອກໍໂຍມາທາງຍອດເສື້ອຜ້າກໍຍັງບໍ່ຮູ້ເນາະ. ມັນຕ້ອງໄດ້ຄົບເບິດ ກະບໍ່ໄດ້. ໂອ້ ເຫັນດີ ເພື່ອເພິ່ນມາທາງຍອດເສື້ອຜ້າເຮົາກໍສາທຸບຸນແລ້ວເນາະ. ຢູ່ນອກຢູ່ນາ ຢູ່ໃກ້ຢູ່ໄກ ໃຈໃສ່ສັດທາແລະຮັບໝົດເຮົາ ຮັບໝົດ ແມ່ນ. ທຳບຸນກຸສົນນຳກັນ. ໂອ້ ຍັງຫຼາຍ ນາ ບ້ານປ່າຄາດອນເນາະ ບໍ່ມີແລ້ວ ບ້ານປ່າຄາດອຍ ບ້ານກາງໝູ່ຊ້ຳຢູ່ນີ້ ຫຼົງໝູ່ ອັນນ່າ ຢາກສ້າງຢາກສາໃສ່ວັດວາອາຮາມພວກເຮົານີ້ແລ້ວ ຢາກໃຫ້ພາຍສາສະໜາເຮົາຮຸ່ງເຮືອງເຫຼືອງເຫຼື້ອມເນາະ ໃຫ້ມັນກວ້າງມັນຂວາງ ໃຫ້ມັນຄືບ້ານເພິ່ນເມືອງທ່ານ. ແມ່ນແຫຼະ. ອັນນ່າ ໂດຍ ຈັ່ງໄດ້ສົມທົບທຶນ ຜູ້ເລັກຜູ້ນ້ອຍ ຊາວບ້ານກະຄຶງກະບໍ່ທັນໄດ້ເນາະ ເພາະວ່າມັນນ້ອຍ ໂດຍ ມາກຕ່ຳສູງ ອີງຕາມຈິດໃຈໃສ່ສັດທາ ຕ່າງປະເທດບໍ່ ຫຼືວ່າຜູ້ຢູ່ໃກ້ຢູ່ໄກ ມີໃຈສັດທາແຫຼະຮັບໝົດ. ໂດຍ ຊິນ້ອຍຊິຫຼາຍກໍຮັບເບິດເນາະ. ຜູ້ຫຼາຍກໍບໍ່ໄດ້ບົ່ງເນາະ ເອົາແຕ່ໃຈສັດທາ. ໂດຍ ຜູ້ລະແຜ່ນສອງແຜ່ນກໍໄປໄດ້ ແຜ່ນຜູ້ສອງ ເພາະວ່າລາຄາກໍຂຶ້ນເລີຍເດີ ພໍ່ແມ່ພີ່ນ້ອງເດີ ຊິແພັກເດີ. ສາທຸ ໂດຍ ໂດຍ. ແປດຖືກແຜ່ນໜຶ່ງ 14 ພັນແລ້ວ ຊິແປດໄດ້ ຂຶ້ນ 14 ແລ້ວ ຂຶ້ນ 14 ແລ້ວ ຂຶ້ນພັນໜຶ່ງ. ເອົາຊະພີ່ນ້ອງເນາະ ໂອເຄ ບັດນີ້ເນາະ ສຳລັບຄລິບນີ້ກະນ້ອງຫຼ້າຊິຂໍໂຕໄປກ່ອນເນາະ ຈັ່ງໃດກະສູ້ຊົນໄປນຳກັນເນາະ ບ້ານເຮົາເນາະ ບ້ານໂພນສະຫວ່າງ ວັດສີບຸນເຮືອງ ພີ່ນ້ອງເອີຍ ໄດ້ຫຼາຍຢ່າງຢູ່ ທາງບ້ານເຮົາກຳລັງດຳເນີນເຮັດຕອນນີ້ເນາະ ບໍ່ວ່າຊິທາງ ບໍ່ວ່າຊິ ໂອ້ຍ ຫຍັງຫຼາຍຢ່າງເນາະ ທາງທາງກະຍັງ ຍັງບໍ່ແລ້ວແຕ່ທາສີ ທາສີເນາະ ຫ້ອງການບ້ານກໍໄດ້ ຈັ່ງກໍໄດ້ ທາງເຮົາກໍກຳລັງດຳເນີນເທຢູ່ຕອນນີ້ກໍໄດ້ ນ້ອງຫຼ້າກໍເວົ້າອອກໄປຈັ່ງຊີ້ໄດ້ພີ່ນ້ອງ ບາງເທື່ອມີຜູ້ນີ້ບໍ່ຢາກເຂົ້າ ເອີຍ ຂ້ອຍຢາກຊື້ປູນຊ່ອຍເດີ ຈັກໂຕນ ເທົ່າໃດເນາະ ຈັກສີ່ສອບຫ້າສອບ ພີ່ນ້ອງເອີຍ ຊ່ອຍເທທາງເຮົາກໍໄດ້ ຂ້ອຍຢາກເອົາຊາຍ ລົດໜຶ່ງ ຂ້ອຍຢາກເອົາແຮ່ລົດໜຶ່ງຫັ້ນນະ ອັນນີ້ກໍຊ່ອຍປະກາດອອກໄປແດ່ພີ່ນ້ອງ ໃຫ້ເພິ່ນໄດ້ຮັບຮູ້ເບິດສູ່ຄົນຫັ້ນແຫຼະ ລາງເທື່ອຜູ້ມີຫາຢາກຊ່ອຍ ໂອ້ ບ້ານເຮົາຢາກໃຫ້ມັນຈະເລີນກ້າວໄປໜ້າ ກໍເຂົ້າມາໄດ້ພີ່ນ້ອງເອີຍເນາະ ລູກຫຼານ ລູກຫຼານຢູ່ທຳງານຢູ່ປະເທດໄທກໍເນາະ ເຂົ້າມາຊ່ອຍໄດ້ ຜູ້ອັນໄປເຮັດງານຢູ່ປະເທດທອກປະເທດໄທເນາະ ຢູ່ຝັ່ງທອກຝັ່ງໄທພີ່ນ້ອງເອີຍ ຕາມບ້ານເຮົານັ້ນແຫຼະ ຂ້ອຍກໍຢາກຊ່ອຍຄືກັນໄດ໋ ປູນລະສອງສອບສາມສອບ ຝາກເຂົ້າມາໄດ້ເນາະ ຫຼືວ່າຈະຊື້ຊິແພັກກໍໄດ້ ຫຼືວ່າຊິແພັກເຂົ້າມາວັດບ້ານເຮົາກໍໄດ້ ເຂົ້າມາຊື້ໄດ້ ໂດຍ ຮັບໄດ້ໝົດ ເນາະ ສິລະວັດ ສິລະວັດເພິ່ນຮັບໄດ້ໝົດ ກັບຫົວໜ້າເຖົ້າແກ່ບ້ານ ໂດຍ ຮັບໄດ້ໝົດ ບໍ່ຖິ້ມບໍ່ທານ ໂດຍ ຜູ້ສອງ ຜູ້ 10 ຜູ້ 20 ມາເຕົ້າໂຮມກັນ ມັນອາດຈະແລ້ວເນາະ ແມ່ນ ໃສ່ໄຟເພິ່ງລູກຫຼານ ບ້ານຊ່ອງ ເຮືອນໃກ້ ເຮືອນໃກ້ຊິດ ມິດໃກ້ພາ ຫຼືວ່າຢູ່ຕ່າງປະເທດແຫ່ງຊົມເຊີຍ ຄິດເຫັນເປັນໄປນຳພວກເຮົາ ໂດຍ ແມ່ນແຫຼະ ຢາກຈູມຈັບຮັບເອົາ ໄດ້ບຸນໄດ້ກຸສົນນຳກັນຫັ້ນແຫຼະ ເນາະ ກໍບໍ່ແມ່ນຜູ້ໃດຜູ້ໜຶ່ງດອກ ມາສ້າງສາວັດວາອາຮາມ ຝ່າຍສາສະໜາພຸດພວກເຮົາ ເພາະວ່າເຮົາເປັນຄົນລາວ ກໍຖືສາສະໜາພຸດ ສ້າງໃຫ້ພຸດ ໃຫ້ຮຸ່ງເຮືອງເຫຼືອງເຫຼື້ອມຫັ້ນແຫຼະ ຈຶ່ງວ່າບອກກ່າວກ່າວເຕືອນແຜ່ສັດທາຈິດໃຈເນາະ ປະກອບສ່ວນໜ້ອຍມາກຕ່ຳສູງ ກໍບໍ່ໄດ້ຕ້ອງບໍ່ໄດ້ຕິ ຄະແນນໄດ້ປະກອບສ່ວນນຳກັນ ໝົດເທົ່ານັ້ນໄດ໋ ເຖົ້າແກ່ ໂດຍ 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 ເອົາຊະໄປ ຂໍໂຕໄປຫາກິນເຂົ້າກິນນ້ຳເຮົາກໍໄດ້ ມັນ 1 ໂມງແລ້ວ ຂໍອະນຸຍາດພີ່ນ້ອງເອີຍ ຈົບຄລິບບາດນີ້ເນາະ ຈັ່ງໃດກໍໄດ້ເນາະ ນ້ອງຫຼ້າກໍຂໍຂອບອົກຂອບໃຈທາງແມ່ອ້ອຍ ແລະກະແມ່ພັນປະເສີດ ແລະກະແມ່ນາງອີກເດີ ພີ່ນ້ອງ ຂອບອົກຂອບໃຈອີກເທື່ອໜຶ່ງພີ່ນ້ອງເອີຍເນາະ ຈັ່ງໃດກໍຂໍໃຫ້ທາງແມ່ທັງສາມທ່ານເນາະ ຂໍຢູ່ດີມີແຮງ ສຸກກາຍສະບາຍໃຈ ຂໍໃຫ້ແມ່ໄດ້ມີແຕ່ຄວາມສຸກຄວາມຈະເລີນ ພີ່ນ້ອງເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ດັ່ງສົມໃຈປາດຖະໜາເນາະ ພີ່ນ້ອງເນາະ ເອົາ ເລື່ອງມື້ນີ້ກະຍັງບໍ່ຮູ້ຄືກັນພີ່ນ້ອງເອີຍ ອີງຕາມບ້ານເພິ່ນເຄຍເວົ້າກັນເດີພີ່ນ້ອງເອີຍ ນ້ອງຫຼ້າກະບໍ່ຮູ້ຄວາມຫຍັງດອກເນາະ ເລື່ອງນີ້ ອີງຕາມບ້ານເພິ່ນພີ່ນ້ອງເອີຍ ອີງຕາມບ້ານ ອີງຕາມເມືອງເພິ່ນເຫັນ ແລ້ວກະຊິເອົາຈັ່ງໃດກະແລ້ວແຕ່ເພິ່ນເນາະ ນ້ອງຫຼ້າກະຄືວ່າແຫຼະພີ່ນ້ອງເອີຍ ເລື່ອງຊື້ຊິພອກຊິແພັກນີ້ກະ ກໍຄືທາງແມ່ອ້ອຍເພິ່ນເນາະ ທາງຄອບຄົວເພິ່ນນັ້ນແຫຼະພີ່ນ້ອງ ພ້ອມໜ້າພ້ອມຕາ ຢາກເຂົ້າມາຊ່ອຍປະຕູໂຂງວັດບ້ານເຮົາ ແຕ່ເທົ່າທີ່ເຫັນໃນຄລິບນັ້ນແຫຼະພີ່ນ້ອງເອີຍເນາະ ເພາະວ່າທາງແມ່ອ້ອຍມີໃຈປະສົງ ທາງຄອບຄົວເພິ່ນ ນ້ອງຫຼ້າກໍເຮັດຕາມທາງຜູ້ຫຼັກຜູ້ໃຫຍ່ເພິ່ນ ອັນນີ້ກໍເປັນຕົວແທນຄືວ່າແຫຼະເນາະ ຈັກຈະວ່າຈັ່ງໃດ ເພິ່ນໃຫ້ຊື້ແຕ່ຊິແພັກມາໂມມາທານກະ ແຕ່ບັດຈັກຊິວ່າ ເອົາຊະພີ່ນ້ອງເອີຍ ບໍ່ວ່າຫຼາຍຢາຍຫ່າງເນາະ ຈັ່ງໃດກໍຢູ່ດີມີແຮງເບິດສູ່ສູ່ຄົນພີ່ນ້ອງ ກ່ອນຊິຈົບຄລິບລາຄລິບກໍຂໍຄົນລະໜຶ່ງໄລໜຶ່ງແຊເດີພີ່ນ້ອງເດີ ເພື່ອເປັນກຳລັງໃຈທາງນ້ອງຫຼ້າເນາະ ເຮັດຄລິບຕໍ່ໆໄປພີ່ນ້ອງເອີຍເນາະ ຫຼືວ່າຝາກກົດໄລກົດແຊກົດຕິດຕາມເພື່ອນ້ອງຫຼ້າແດ່ເດີພີ່ນ້ອງເດີ. ເອົາ ສຳລັບຄລິບນີ້ກໍຊິຂໍໂຕໄປກ່ອນເນາະພີ່ນ້ອງ ເອົາ ບາຍບາຍ ສະບາຍດີ.